າບທັກທາຍສະບາຍດີ ແລະກະສະຫວັດດີພີ່ໆນ້ອງໆ ພໍ່ໆແມ່ໆ ເບິດສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຕ່າງປະເທດກໍດີ. ກ່ອນອື່ນນີ້ກໍບໍ່ມີຫຍັງຫຼາຍທຸກຄົນເດີ ມື້ນີ້ກໍຊິພາທຸກຄົນເຂົ້າປ່າເຂົ້າດົງເດີທຸກຄົນເດີ ມື້ນີ້ເດີ. ເຂົ້າໄປຫາຫຍັງ ຂ້ອຍຍັງບໍ່ທັນຮູ້ທຸກຄົນເດີ ມີແຕ່ວ່າໄປເບິ່ງທຸກຄົນ ວ່າຊິໄປທາງໃດມື້ນີ້ ຂ້ອຍຍັງບໍ່ທັນຮູ້ຈັກ ໄປຫາຊະ. ທາງເຂົ້າປ່າລະເຂົ້າຫາຢູ່ຫາກິນນີ້ລະ ຄັນໄດ້ກໍຖືວ່າໄດ້ ຄັນບໍ່ໄດ້ກໍບໍ່ຈັກທາງຊິວ່າ ມີແຕ່ຕາມໄປເບິ່ງທຸກຄົນ. ອ້າວ ກ່ອນອື່ນກໍຂໍຂອບຄຸນຂອບຄຸນເດີທຸກຄົນ ທີ່ເຂົ້າຊົມໃຫ້ກຳລັງໃຈເດີທຸກຄົນເດີ. ຖ້າຜິດພາດປະການໃດກໍຂໍໂທດຂໍອະໄພ. ຂໍຂອບຄຸນຂອບຄຸນທຸກຄອມເມັນ ທຸກການຕິດຕາມທຸກຄົນເດີ ທຸກຍອດວິວ ທີ່ເຂົ້າມາຊົມໃຫ້ກຳລັງໃຈ. ມາແລ້ວກໍຍ່າງໄປທຸກຄົນເດີ ຊິໄປ ອັນນີ້ກໍ ໂອ້ ແດດເດ້ທຸກຄົນເດີ ຕອນນີ້ບັນຍາກາດແດດເດ້ ແດດສີລົມໆ ທຸກຄົນເດີ ວ່າງ່າຍຊະ ຝົນຍັງບໍ່ຕົກທຸກຄົນເດີ. ໂອ້ ເຫັດໂປະທຸກຄົນເດີ ເອົາເຫັດໂປະກ່ອນທຸກຄົນເດີ. ມາລົງມາປ່າເຫັນເຫັດໂປະ ເອົາເຫັດໂປະ ນີ້ເດ້ທຸກຄົນເດີ ກໍບໍ່ລົງບໍ່ຫຼາຍປານໃດດອກ ສອງສາມດອກກໍເອົາ. ແນວນີ້ກໍເອົາເບິດທຸກຄົນເດີ ບາດນີ້ ມາເຫັນນີ້ທຸກຄົນເດີ ແຕ່ເປັນດອກເລັກທຸກຄົນເດີ ທຸກຄົນເດີ ປະມານນີ້ນະ ນ້ອຍເທົ່າໃດທຸກຄົນເດີ. ເອົາຫຍ້າ ຢູ່ໄດ້ກິນ ເຮັດຍາມເພິ່ນອອກ ຍາມບໍ່ອອກແລ້ວກໍບໍ່ໄດ້ທຸກຄົນ. ນ້ອຍອີ່ຫຼີທຸກຄົນເດ້. ດອກໃຫຍ່ໆ ດອກງາມໆ ທຸກຄົນ ຄືດັ່ງເຫັດໂປະເລີຍທຸກຄົນ. ຫຼັງຈາກເກັບເຫັດມາທາງກໍບໍ່ໄດ້ຫຼາຍທຸກຄົນ ໄດ້ປະມານ 10 ກວ່າດອກທຸກຄົນນະ. ຕອນນີ້ກໍມາຢູ່ນາທຸກຄົນນະ ມາຢູ່ສວນແລ້ວທຸກຄົນນະ ສວນມັນ ສວນມັນສຳປະຫຼັງຂ້ອຍທຸກຄົນນະ. ອັນນີ້ທຸກຄົນນະ ປະມານນີ້ເດ້ທຸກຄົນເດ້ ມີແຕ່ຫຍ້າປະມານນີ້ແຫຼະ ທີ່ຫາໝົດແລ້ວທຸກຄົນເດີ. ມື້ນີ້ກໍຂ້ອຍວ່າຊິວ່າມາສ້າງອັນແຄມກ່ອນທຸກຄົນເດີ ສ້າງແຄມມັນບ່ອນຕົກປາທຸກຄົນນະ ປະມານນີ້ ແຄມບ່ອນຕົກປາ ສ້າງປະມານນັ້ນທຸກຄົນ ຢູ່ຫ້ວຍ ເພາະວ່າໃກ້ເຖິງລະດູຕົກປາຕົກເບັດແລ້ວທຸກຄົນເດີ. ວ່າຫຼາຍຢ່າງທຸກຄົນ ພາທຸກຄົນເບິ່ງ ພາທຸກຄົນສ້າງເລີຍທຸກຄົນເດີ ບາດນີ້ນະ ສ້າງກະທ່ອມ. ຖືວ່າໂອເຄທຸກຄົນນະ. ອັນນີ້ ບ້ານຕາກອາກາດ ແບບຄົນປ່າທຸກຄົນນີ້ ປະມານນີ້ ເຮັດສ້າງໄວ້ເພື່ອອັນນັ້ນທຸກຄົນນະ ເວລາປາມາ ມີຕຶກເບັດຢູ່ຫ້ວຍນີ້ ກໍບໍ່ມີຫຍັງຫຼາຍດອກ. ນີ້ທຸກຄົນ ຫ້ວຍນີ້ ນ້ຳນີ້ ສົມມຸດວ່າປາມາກໍມາຕຶກຢູ່ນີ້ ເອົາເບັດມາຕຶກຢູ່ນີ້ ກໍເລີຍມາສ້າງແຄມນ້ອຍ. ປົກກະຕິແລ້ວກະເຮັດແບບນີ້ແລ້ວກະ ຂ້ອຍຈະເອົາຜ້າຢາງມາໃສ່ອີກ ວ່າງ່າຍຊະທຸກຄົນນີ້ ປະມານນີ້. ຖືວ່າດູດີຢູ່ທຸກຄົນ ປະມານນີ້ນີ້ ບ້ານທຸກຄົນນະ ເໝືອນສາລາຕອງເລີຍທຸກຄົນ. ອັນນີ້ນະທຸກຄົນນະ ໃບຕອງບໍ່ຫຼາຍທຸກຄົນນະ ຄັນຢູ່ປ່າຂ້ອຍກໍເຮັດດີກວ່ານີ້ ເພາະວ່າໄປເອົາຜ້າຢາງມາທຸກຄົນ ປະມານນີ້ ແຕ່ວ່າເຢັນເດ້ທຸກຄົນ ເຂົ້າໄປໃນເດ້.